ອັນນີ້ຂາຕະເບກຫຼັງອັນນີ້ ຄູ່ເດີ ໜ້າ ຊ້າຍຂວາ ນີ້ຂາຕະເບກເຂົາເອີ້ນອັນນີ້ ເວລາມັນ ອັນນີ້ເວລາເຮົາຢຽບເບກແລ້ວ ຕົວນີ້ມັນບໍ່ຢັນອອກ ກໍເບກມັນກໍບໍ່ທຳງານ. ຖ້າມັນປົກກະຕິເຫັນແລ້ວວ່າກັນມັນນີ້ ມັນຊິມີການໂຍກເຂົ້າໂຍກອອກເວລາເຮົາຢຽບເບກ. ອັນນີ້ກໍຄືກັນນີ້ ລູກໝາກແຂນນາງ ອັນນີ້ກໍໄດ້ ນີ້ສອງອັນຊ້າຍຂວາ ນີ້ໄຟທ້າຍເນາະ ຊິຮູ້ຈັກບໍ່ໄດ້ລະ ບໍ່ເວົ້າກໍໄດ້ນີ້ເນາະ. ນີ້ກໍຄືກັນ ກວດເບິ່ງໂສ້ຕົວໃດມັນຍານບໍ່. ຖ້າສົມມຸດວ່າໂສ້ເຮົາມັນຍານເນາະ ມັນຍານຫຼາຍ ຕະຂໍນີ້ມັນບໍ່ງັບອັນນີ້ ເມື່ອເວລາເຮົາແລ່ນໄປໃສ່ເກືອແລ້ວ ເວລາເຮົາຂຶ້ນຄ້ອຍແລ້ວມັນ ເກືອຊິໂລອອກໄປແຈ້ງເຂົາວ່າມັນບໍ່ໂອເຄແລ້ວ. ຖ້າມັນແໜ້ນຢ່າງນີ້ຖືວ່າຍັງໂອເຄນີ້ໃຊ້ໄດ້. ອັນນີ້ຄືກັນ ອັນດຽວກັນຄືກັນເບິດ ຊ້າຍຂວາຄືກັນ. ນີ້ບໍ່ເວົ້າຫຼາຍຄືເກົ່າ. ອັນນີ້ກໍຄືກັນ ນີ້ກໍມາຝັ່ງນີ້ກໍອັນດຽວກັນນັ້ນແຫຼະ ແຕ່ວ່າມັນຢູ່ຝັ່ງນັ້ນກໍເວົ້າຝັ່ງນັ້ນ ມາຝັ່ງນີ້ກໍເວົ້ານີ້. ໄອ້ກັກດັງ ອັນນີ້ຖັງລົມ ອັນນີ້ໝໍ້ໄຟ ອັນນີ້ເຕົ້າຕົດມັນເນາະ. ອັນນີ້ອີປອກ ເວລາສຳຄັນເດີ ເວລາຈອດລົດລົງມາ ເຮົາຕ້ອງປິດອີປອກນີ້. ຖ້າບໍ່ປິດແຫຼະ ຖ້າເປັນລົດສະພາບລົດເກົ່າແລ້ວ ມັນອາດຊິຮົ່ວ ຊິຊຶມແລ້ວ ນ້ຳມັນ ໄອ້ໄຟເຮົາໝົດແລ້ວ ມັນຊິຕິດລົດບໍ່ໄດ້ຄົນຕໍ່ໄປ. ອັນນີ້ພັດລົມແອເນາະ ອັນນີ້ກອງອາກາດ. ເວລາເຊັກລົດໃຫ້ມັນຮູ້ເບິດທຸກຢ່າງແລ້ວ ເຕີມນ້ຳ ບາດນີ້ເຕີມຢູ່ໃສ? ເຕີມນີ້ນ້ຳເດີ ນີ້ນ້ຳ. ບາງຄົນທີ່ໄປຫາເຕີມຢູ່ພຸ້ນເດ້ ມັນຢູ່ນີ້ ເຂົາໃຫ້ເຕີມຢູ່ນີ້ ມັນສະບາຍ. ມານີ້ຄືກັນ ອັນນີ້ກໍນອດຕະເກຄືກັນ ຄືກັນໝົດ. ອັນນີ້ກໍສະແລກແນບເນາະ ຮູແນບ ສະດືແນບ. ເຕົ້າຫຍັງຂາວໆໜ້ອຍຈ້ະ? ໃສ? ໄງ ຕົວໃດ? ອັນນີ້ບໍ່? ນີ້ກອງລີນແຫຼະນີ້. ເວລາເຂົາໄດ້ປ່ຽນ ເຂົາກໍປ່ຽນກອງແນະນຳ ຖ່າຍນ້ຳມັນເຄື່ອງ. ເອົາຝາລົງເບິດ ຝາລົງ ຝາລົງ ເອົາລົງ ເອົາລົງ. ຜູ້ແຕ່ເປີດເນາະ. ເປີດກະໂປງ. ແລ້ວ ຕາມເບີເກົ່າເລີຍເນາະ ຕາມເບີເກົ່ານັ້ນແຫຼະ.